ປ່ອຍງົວຊິໄດ້ເນາະ. ເລິກເລີຍ ງາມເລີຍ. ງົວກໍເນາະ. ລ້ຽງງົວນີ້ ໂອ້ ຄັກຂະໜາດນີ້. ເປັນປ່ອງໃໝ່ເນາະ. ກັດເຊົ້າກັດແລງ ຈັບນີ້ກຶກໃນຕົວເມືອງ ການເດ້. ອັນນີ້ກໍຊີວິດຊາວນາເນາະ ເຮັດໄຮ່ ເຮັດນາ ນາແທງ ນາປີ ນາແຊງ ບໍ່ມີເວລາພັກ. ແລ້ວກໍມີອັນນີ້ເນາະ ຊົນລະປະທານ. ນາແຊງແລ້ວ ຫວ່ານກ້ານາປີຕໍ່. ຂາຍເຂົ້າເດ້ພວກນີ້ເນາະ. ຂາຍເຂົ້າເລີຍ. ເຂົ້ານາແຊງນີ້ຂາຍ ເຂົ້ານາປີນີ້ໄວ້ກິນ. ເຮັດນາແຊງນີ້ໄດ້ເຂົ້າຫຼາຍ. ຫຼາຍ ຫຼາຍ ມັນງາມເລີຍ ຢາກໄດ້ນ້ຳກໍເປັ່ງນ້ຳໃສ່ເວົ້າ ງາມແຫຼະ. ເຂົ້ານາແຊງບໍ່ງາມ. ໄດ້ຫຼາຍ ເຂົ້າກໍໄດ້ຫຼາຍ. ແຕ່ວ່າແນວພັນເຂົ້າປ່ຽນທຸກປີ ແບບບໍ່ເອົາແນວໃນນາຕົວເອງນະ ແບບແນວເກົ່າຢູ່ ແຕ່ວ່າຕ້ອງໄປຊື້ເອົາ. 2 ປີກໍໄດ້. ຍັງໃສ່ແນວເກົ່າໆຕະຫຼອດ ມັນຄືແຂງ. ແຂງແຫຼະ ຊິວ່າມັນເລິກດິນ. ມັນເລິກດິນ. ເປັນພັນໃໝ່ໄປເລີຍ. ວັນນີ້ກໍມີທາງຍ້ອນອັນນີ້ເນາະ ຍ້ອນພູນີ້ບໍ່ ຂອງ ສັນຂອງເມືອງເຂົາເຮັດຢູ່ແລ້ວ. ຊົນລະປະທານເລື່ອງໃດ ລົງທຶນຈະໄດ້ເນາະ ບໍ່ແມ່ນນ້ອຍ. ເກົາຫຼີ. ສ່ວນຫຼາຍພວກຊົນລະປະທານນີ້ເປັນເກົາຫຼີເນາະ. ຍີ່ປຸ່ນນີ້ ພວກຈັກສານ ພວກໂຄງການຫັ້ນນະ ສ່ວນຫຼາຍຈະເປັນຍີ່ປຸ່ນນີ້ແຫຼະ ແບ່ງກັນບໍ່? ແບ່ງກັນຊ່ວຍບໍ່? ພວກຖະໜົນຫົນທາງ ເປັນຈີນ ເປັນອອສເຕຣເລຍ ເປັນອາເມລິກາ. ຈີນພວກຫຼາຍ. ເສັ້ນທາງຕົວນີ້ແມ່ນອອກມາແຕ່ອັນນັ້ນບໍ່? ສະບັດຄຳນ້ອຍ. ໂອ້ ເຂົາປູຢາງແລ້ວເນາະ. ໂອ້ຍ ແຕ່ເຫິງ ນະ ເສັ້ນນີ້ແຫຼະປູກ່ອນ. ເຫັນຫົວໄຮ່ຫົວນາແລ້ວເນາະ. ຮ້ານແມ່ຕອງກໍຄ້າຍໆ ນີ້ ຮ້ານແມ່ຕອງເນາະ ປະມານ 4-5 ແສນ. ເຈົ້າບໍ່ເຄີຍເຫັນໃຫຍ່. ຕົ້ນດອກເຮົານີ້ຂຶ້ນອັນຕະລາຍແລ້ວ ຊິວຕົກບັດນີ້. ອັນນີ້ບ້ານຫຍັງ? ນີ້ຈື່ຢູ່. ຄັນຄູ.